ໃນຕອນເຊົ້າຂອງວັນທີ 24 ຕຸລາທີ່ຜ່ານມານີ້ ຢູ່ທີ່ກອງບັນຊາການ ປກສ ແຂວງຊຽງຂວາງ ໄດ້ຈັດກອງປະຊຸມແລກປ່ຽນສະພາບປະຈຳປີ 2025 ລະຫວ່າງກອງບັນຊາການ ປກສ ແຂວງຊຽງຂວາງ, ປກສ ແຂວງຫົວພັນ, ປກສ ແຂວງບໍລິຄຳໄຊ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບກອງບັນຊາການຕຳຫຼວດແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍມີທ່ານ ພົນຈັດຕະວາ ສີວັນທາ ເພຍສາຂາ ຫົວໜ້າກອງບັນຊາການ ປກສ ແຂວງຊຽງຂວາງ, ທ່ານ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ, ທ່ານ ພົນຈັດຕະວາ ກຸງຈັນ ໄຊປັນຍາ ຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ ພ້ອມຄະນະ. ຝ່າຍຫວຽດນາມ ນຳພາໂດຍທ່ານ ພັນເອກ ເຈິນ ງອກຕວນ ຮອງຫົວໜ້າກອງບັນຊາການຕຳຫຼວດແຂວງເງະອານ ພ້ອມຄະນະ, ມີຜູ້ແທນທັງສີ່ຝ່າຍເຂົ້າຮ່ວມ. ໂດຍປະຕິບັດຕາມແຜນການຈັດຕັ້ງປະຕິບັດສັນຍາຮ່ວມມືລະຫວ່າງກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳປີ 2025 ລົງນາມຄັ້ງວັນທີ 12 ມັງກອນ 2025 ທີ່ນະຄອນຫຼວງຮ່າໂນ້ຍ. ບົດບັນທຶກກອງປະຊຸມຮ່ວມມືຮັກສາຄວາມສະຫງົບລາວ-ຫວຽດນາມ ຄັ້ງທີ 15 ລົງວັນທີ 16 ສິງຫາ 2024 ທີ່ນະຄອນໂຮຈິມິນ ກໍຄືປະຕິບັດຕາມບົດບັນທຶກກອງປະຊຸມພົບປະແລກປ່ຽນປະຈຳປີ 2024 ລະຫວ່າງກອງບັນຊາການ ປກສ ແຂວງຊຽງຂວາງ, ກອງບັນຊາການ ປກສ ແຂວງຫົວພັນ, ກອງບັນຊາການ ປກສ ແຂວງບໍລິຄຳໄຊ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບກອງບັນຊາການຕຳຫຼວດແຂວງເງະອານ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ທີ່ປະຊຸມທັງສີ່ຝ່າຍໄດ້ຜັດປ່ຽນກັນຜ່ານບົດແລກປ່ຽນສະພາບການ, ຜົນການຈັດຕັ້ງປະຕິບັດບົດບັນທຶກປະຈຳປີ 2024-2025 ໃນນັ້ນໄດ້ຍົກໃຫ້ເຫັນບັນດາສະພາບການພົ້ນເດັ່ນທາງດ້ານການເມືອງ, ການພັດທະນາທາງດ້ານເສດຖະກິດສັງຄົມ, ການຮັກສາຄວາມເປັນລະບຽບຮຽບຮ້ອຍ, ການແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ, ການຮ່ວມມືລະຫວ່າງອຳນາດການປົກຄອງ ແລະ ກຳລັງປ້ອງກັນຄວາມສະຫງົບ, ການອວຍພອນງານວັນບຸນປະເພນີ, ວັນສຳຄັນຕ່າງໆຂອງຊາດຂອງພັກ, ການພົວພັນຮ່ວມມືແລກປ່ຽນຂໍ້ມູນຂ່າວສານວຽກງານວິຊາສະເພາະ ເພື່ອຮັບປະກັນຄວາມເປັນລະບຽບຮຽບຮ້ອຍຕາມຂອບເຂດຊາຍແດນ, ປະສານສົມທົບກັນ ປ້ອງກັນສະກັດກັ້ນການເຄື່ອນໄຫວຂອງກຸ່ມຄົນບໍ່ຫວັງດີ, ສະກັດກັ້ນຕ້ານອາຊະຍາກຳຂ້າມຊາດ, ປະສານສົມທົບຮ່ວມກັນມ້າງລາຍຄະດີຄ້າຂາຍຢາເສບຕິດ, ສໍ້ໂກງຊັບທາງອອນລາຍ ແລະ ອື່ນໆ. ຈາກຜົນສຳເລັດການຮ່ວມມືປະສານສົມທົບລະຫວ່າງກອງບັນຊາການ ປກສ ແຂວງບໍລິຄຳໄຊ ກັບກອງບັນຊາການຕຳຫຼວດແຂວງເງະອານ ໃນໄລຍະ 1 ປີຜ່ານມາ, ເຈົ້າໜ້າທີ່ ປກສ ແຂວງບໍລິຄຳໄຊ ໄດ້ດຳເນີນ ແລະ ແກ້ໄຂຄະດີ. ຕະຫຼອດ 1 ປີຜ່ານມາ, ພວກກຸ່ມຄົນບໍ່ດີຍັງໄດ້ສືບຕໍ່ເຄື່ອນໄຫວສ້າງຄວາມບໍ່ສະຫງົບ. ໃນຕອນທ້າຍ, ຫົວໜ້າຄະນະຜູ້ແທນກອງບັນຊາການ ປກສ ແຂວງຊຽງຂວາງ, ປກສ ແຂວງຫົວພັນ ແລະ ປກສ ແຂວງບໍລິຄຳໄຊ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບຫົວໜ້າຄະນະຜູ້ແທນກອງບັນຊາການຕຳຫຼວດແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ ຍັງໄດ້ລົງນາມເຊັນບົດບັນທຶກຊ່ວຍຈຳປະຈຳປີ 2025 ຢ່າງເປັນທາງການ. ແລະ ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຄະນະຜູ້ແທນທັງສີ່ຝ່າຍຍັງໄດ້ມອບຂອງຂວັນເພື່ອເປັນທີ່ລະນຶກໃຫ້ແກ່ກັນ ແລະ ກັນຕື່ມອີກ.